ສະບາຍດີນ້ອງ. ສະບາຍດີ. ສະບາຍດີ. ໂດຍ ນ້ອງໆຊິໄປໃສນີ້? ເຜືອກລາວ. ເຜືອກລາວ. ໂອ້ ໄປຫາຫ້ອຍເນາະ. ໂດຍ. ໂອ້ ໄປຫາຫ້ອຍຢູ່ໃສ? ຢູ່ຈວນ. ຢູ່ຈວນ. ໂອ້ ຢູ່ແກ້ງເນາະ. ໂດຍ. ນ້ຳເຊບໍ່? ໂດຍ. ໂດຍ. ປາ ທຸກຄົນ ມ່ວນຫຼາຍບໍ່? ມ່ວນ. ມ່ວນເນາະ. ເອົາ ສະບາຍດີທຸກຄົນ ຕອນນີ້ຄືວ່າບ່າວເພັດນີ້ເຫັນບໍ່ ມາເຊື່ອງໄວ້ລົດຢູ່ນີ້ ຢ້ານຂ້າພະເຈົ້າໄດ້ເຫັນ ຢ້ານຂ້າພະເຈົ້າໄດ້ລັກນ້ຳມັນບໍ່ ລັກແບບຫຼິ້ນລົດເຮົາເນາະ. ຕອນນີ້ບ່າວເພັດກໍໄດ້ໄປຢູ່ແກ້ງທີ່ບ່າວເພັດເວົ້າມື້ນັ້ນເນາະ. ແກ້ງນີ້ມັນໄກເຕີບຈາກບ້ານເຮົາທຸກຄົນ. ປາ ຄັນເຮົາຍ່າງນີ້ປະມານ 2 ຊົ່ວໂມງຈັ່ງມາຮອດແກ້ງໂຕນີ້ເນາະ. ບ່າວເພັດກໍຊິມາຫາຫ້ອຍທຸກຄົນ ກັບນ້ອງໆສອງຄົນເນາະ. ນີ້ເຫັນບໍ່ ມີແຕ່ປາເບິດເລີຍ ທຳມະຊາດບ້ານເຮົານີ້. ປາ ສຸດຍອດເລີຍທຸກຄົນ. ນີ້ກໍຄືວ່າລົດບ່າວເພັດເຊື່ອງໄວ້ຢູ່ນີ້ ເຫັນບໍ່? ຢູ່ປ່າເດ້ ທຳມະຊາດທຸກຄົນ ບໍ່ມີເສັ້ນທາງເລີຍ ເຫັນບໍ່ນີ້? ບ່າວເພັດກໍເອົາເຂົ້າແບບ ບ່ອນໃດເອົາເຂົ້າໄປໄດ້ກໍເຂົ້າເລີຍເນາະ. ນີ້ເຫັນບໍ່ ທຳມະຊາດບ້ານເຮົາ ເຫັນບໍ່ທຸກຄົນ? ເຊື່ອງໄວ້ຢູ່ນີ້ ແລ້ວກໍບ່າວເພັດກໍຊິລົງເຊໄປຫາກິນກັບນ້ອງໆມື້ນີ້ເນາະ. ເຮົາໄປຫາແຕ່ຫ້ອຍ ມອງກໍບໍ່ມີ ແຮ່ກໍບໍ່ມີເນາະ ເຮົາບໍ່ມີເງິນຊິຊື້. ອັນນີ້ຈະເປັນເສັ້ນທາງບ່າວເພັດມາແຕ່ບ້ານທຸກຄົນ. ອັນນີ້ເສັ້ນທາງມາແຕ່ບ້ານ ແລ້ວກໍອັນນີ້ຄືວ່າເສັ້ນທາງລົງເຊນີ້ ເຫັນບໍ່? ນີ້ເຫັນບໍ່? ເປັນຈັ່ງໃດ? ແລ້ວກໍລົດບ່າວເພັດນີ້ເຫັນບໍ່? ເຊື່ອງໄວ້ຢູ່ປ່າເລີຍ ເຫັນຢູ່ພຸ້ນແຫຼະ ບໍ່ເຫັນເລີຍ ເຫັນບໍ່? ນີ້ທຸກຄົນ ເປັນຈັ່ງໃດ? ກະເຮົາໄປລົງນຳກັນເນາະ ໄປລົງເບິ່ງນຳກັນວ່ານ້ຳເຊບ້ານເຮົາ ແກ້ງຢູ່ນີ້ມັນມ່ວນສ່ຳໃດ ແລະ ບ່າວເພັດກະຊິມາຫາຫ້ອຍກີ້ຢູ່ແກ້ງທຸກຄົນ ໄປເບິ່ງນຳກັນເລີຍ. ເບິ່ງແນ່ທຸກຄົນ ບ່າວເພັດໄປມື້ນີ້ ປາ ເບິ່ງທຳມະຊາດບ້ານເຮົານີ້ເນາະ. ອັນນີ້ຈະເປັນປ່າອຸດົມສົມບູນທີ່ໃນໝູ່ບ້ານເຮົາບໍ່ໄດ້ຕັດທຳລາຍ ຕັດແບບທາງໄຮ່ທາງສວນເນາະ. ອັນນີ້ກໍເປັນປ່າຄວາມສາມັກຄີຮັກແພງກັນໃນໝູ່ບ້ານເຮົາເນາະ. ໄກເຕີບຈາກບ້ານມາໄກເດີທຸກຄົນ. ເວລາໄປຫາຫ້ອຍ ໄປທຳມາຫາກິນ ຢູ່ນີ້ຈຸດນີ້ແກ້ງນີ້ ກໍຄືວ່າເຮົາຕ້ອງຖືລົດມານຳທຸກຄົນເນາະ. ຄັນບໍ່ເຮົາກະຊິຍ່າງກະບໍ່ໄຫວແດ່ ເຮົາກະ ມັນໄກເຕີບຫຼາຍທຸກຄົນ. ເຫັນບໍ່ນີ້ ຕົ້ນໄມ້ບັກໃຫຍ່ໆທຸກຄົນ. ປາ ມີແຕ່ຕົ້ນໄມ້ໃບຫຍ້າ ໄມ້ຟາງ ໄມ້ເຫ້ຍເນາະ ໄມ້ຟາງ ໄມ້ເຫ້ຍ ຢູ່ນີ້ມັນມີຫຼາຍທຸກຄົນ. ຕອນນີ້ບ່າວເພັດກຳລັງຍ່າງລົງເຊຢູ່ເນາະ ມັນຍັງໄກເຕີບທຸກຄົນ. ແຕ່ວ່າເປັນຈັ່ງໃດກະໄປເບິ່ງນຳກັນເດີເນາະ. ບ່າວເພັດຊິໄປຫາກິນມື້ນີ້ ໄດ້ຫຼືບໍ່ໄດ້ຫ້ອຍກະບໍ່ຮູ້ຄືກັນແຫຼະ. ຄັນຕອນຄືນນີ້ບ່າວເພັດຮັບປະກັນເລີຍ ຄັນໄປຕອນຄືນຢູ່ນີ້ ແກ້ງຢູ່ນີ້ມັນຫຼາຍເຕີບຫ້ອຍເນາະ. ແຕ່ກາງເວັນນີ້ໄດ້ຫຼືບໍ່ໄດ້ກະບໍ່ຮູ້ຄືກັນແຫຼະທຸກຄົນ ກາງເວັນເນາະ. ເຫັນທຸກຄົນ ຈະເປັນແບບນີ້ເລີຍ ເປັນປ່າເປັນດົງ ເປັນທຳມະຊາດບ້ານເຮົາ ເປັນໄມ້ເຫ້ຍ ໄມ້ຕ່າງໆ ໄມ້ໃຫຍ່ໄມ້ນ້ອຍ. ປາ ຄັນບ່າວເພັດໄປຄົນດຽວກໍເປັນຕາຢ້ານເດ້ທຸກຄົນ. ກໍເລີຍພານ້ອງໆສອງຄົນມາໄປນຳກັນມື້ນີ້ ໄປຫາຫ້ອຍ. ເຫັນບໍ່ນີ້? ເບິ່ງນີ້ ເຫັນບໍ່? ມັນໄກເຕີບຈາກບ້ານມາໄກນີ້. ໂອ້ຍ ທຸກຄົນ ສະບາຍດີນ້ອງ. ສະບາຍດີ. ສະບາຍດີ. ໂດຍ ນ້ອງໆຊິໄປໃສນີ້? ເຜືອກລາວ. ເຜືອກລາວ. ໂອ້ ໄປຫາຫ້ອຍເນາະ. ໂດຍ. ໂອ້ ໄປຫາຫ້ອຍຢູ່ໃສ? ຢູ່ຈວນ. ຢູ່ຈວນ. ໂອ້ ຢູ່ແກ້ງເນາະ. ໂດຍ. ນ້ຳເຊບໍ່? ໂດຍ. ໂດຍ. ປາ ທຸກຄົນ ມ່ວນຫຼາຍບໍ່? ມ່ວນ. ມ່ວນເນາະ. ໂອ້ ໄດ້ຫຼາຍບໍ່ ຄັນໄປຫາເນາະ? ໄດ້. ໄດ້ເນາະ. ໂອ້ ຕອນນີ້ເຮົາຢູ່ໃສຕອນນີ້? ຕຶງກຣວງ. ໂອ້ ຍັງຢູ່ປ່າເນາະ ຍັງບໍ່ທັນຮອດເນາະ. ໂດຍ. ປາ ມັນໄກເຕີບເນາະ. ປາ ທຸກຄົນ ອັນນີ້ກໍຄືວ່ານ້ອງໆໄປນຳບ່າວເພັດ ແລ້ວກະເພິ່ນກະຊິກຳລັງຖ້າບ່າວເພັດຖ່າຍຄລິບກ່ອນ ແລະ ບ່າວເພັດກະຊິຖ່າຍນ້ອງໆວ່າໄປໃສ ຖ້າແບບວ່າໄປເຮັດຫຍັງເນາະ ປະມານນີ້. ແລ້ວກະ ຢູ່ໃສເນາະ. ອັນນີ້ກໍຄືວ່າເພິ່ນບອກວ່າ ຍັງບໍ່ທັນຮອດທຸກຄົນ. ເພິ່ນກະເປັນເດັກນ້ອຍ ແຕ່ຄືບ້ານນອກບ້ານນານີ້ມັນທຳງານຫາກິນໄດ້ຢູ່ແລ້ວ ໄດ້ຢູ່ແລ້ວທຸກຄົນ. ອາຍຸປະມານຊ່ຳນີ້ ຄັນຄົນລາວນີ້ຄືວ່າຊິບໍ່ໄດ້ຍາມ ຄືວ່າຊິຢ້ານນ້ຳເດ້ທຸກຄົນ. ແຕ່ວ່ານ້ອງໆນີ້ມັນກະເປັນຄົນອາຊີບ ຖ້າຊົນເຜົ່າມັງກອງເນາະ ເພິ່ນກະສາມາດມາດຳລົງຊີວິດແບບນີ້ໄດ້ທຸກຄົນ. ຄັນເປັນຄົນລາວນີ້ບໍ່ໄດ້ດອກທຸກຄົນ. ຄົນລາວມັນ ພໍ່ແມ່ເຮົາແບບວ່າມັນຕ່າງກັນທຸກຄົນ. ເພິ່ນກະພໍ່ແມ່ຮັ່ງມີ ແຕ່ເຮົາຢູ່ບ້ານນອກບ້ານນາ ຢາກໄດ້ຫຍັງ ຢາກກິນຫຍັງ ຕ້ອງໄປຫາເອງເນາະນ້ອງເນາະ. ແມ່ນ. ໂອ້ ຢາກໄດ້ປາກໍຕ້ອງໄປຫາເອງເນາະ. ໂດຍ. ຢາກໄດ້ຫອຍກໍຕ້ອງໄປຫາເອງເນາະ. ໂດຍ. ໄກສ່ຳໃດກໍຕ້ອງໄປເນາະ. ໂອ້ ທຸກຄົນ ຄັນເປັນຄົນລາວນີ້ ຄົງຊິບໍ່ໄດ້ໄປກັບອ້າຍໆ ກັບນ້ອງ ກັບໝູ່ຄູ່ແຫຼະເນາະ. ແຕ່ວ່າເຮັດແນວໃດນີ້ ຄືວ່າແບບເຮົາຢູ່ເຂດຊົນນະບົດ ແບບວ່າທຳມະຊາດບ້ານເຮົາມ່ວນແບບໃດ ເຮົາກໍໄປແບບນັ້ນ. ເຮົາຫາກິນເທົ່າທີ່ເຮົາຫາໄດ້ທຸກຄົນ. ເຫັນນ້ອງໆ ກະເປັນຄົນດຸຄົນໝັ່ນ ຫາກິນກະເກັ່ງເນາະທຸກຄົນເນາະ. ເປັນຄົນຊົນເຜົ່າບຣູມັງກອງບ້ານເຮົາທຸກຄົນ. ພວກນ້ອງເວລາໄປອອກດຳລົງຊີວິດແບບນີ້ ບໍ່ໄດ້ຢ້ານນ້ຳ ບໍ່ໄດ້ຢ້ານອີ່ຫຍັງບໍ່? ບໍ່ ບໍ່ໄດ້ຢ້ານອີ່ຫຍັງ. ບໍ່ໄດ້ຢ້ານ. ໂອ້ ເພາະວ່າຫຍັງບໍ່ໄດ້ຢ້ານຫຍັງ? ຊ່ວຍພໍ່ແມ່. ໂອ້ ຊ່ວຍພໍ່ແມ່ເນາະ. ແມ່ນ. ພໍ່ແມ່ໄປໃສ? ໄປນາ. ໄປນາເນາະ ໄປເຮັດວຽກເນາະ. ໂດຍ. ໂອ້ ເຮັດວຽກ. ເອົາທຸກຄົນ ອັນນີ້ຄືວ່ານ້ອງໆ ຢູ່ເຂດຊົນນະບົດບ້ານເຮົາ ບ້ານປ່າບ້ານດົງ ເຂດຊົນເຜົ່າມັງກອງບຣູບ້ານເຮົາ ເພາະວ່າສຸດຍອດຫຼາຍທຸກຄົນ. ຈົນເບິດຄຳຊິເວົ້ານ້ອງໆນີ້ ເພາະວ່າເກັ່ງຫຼາຍ ດຸໝັ່ນຂະຫຍັນຫຼາຍ ທຳມາຫາກິນທຸກຄົນ ດຳລົງຊີວິດແບບຢູ່ບ້ານນອກບ້ານນາ ບ້ານປ່າບ້ານດົງ. ເຫັນບໍ່ ນີ້ທຳມະຊາດບ້ານເຮົາ. ຖ້າເປັນຄົນລາວນີ້ຄົງຊິບໍ່ກ້າອອກດຳລົງຊີວິດແບບນີ້ດອກທຸກຄົນ. ອັນນີ້ຈະເປັນຄົນລາວເທິງເນາະ ເຮັດຈັ່ງໃດກໍຕ້ອງຊ່ວຍອີ່ແມ່ອີ່ພໍ່ດຳລົງຊີວິດ ໄປຫາຫອຍຫາປາເນາະ ຫາກຸ້ງຫາ ໃສ່ມອງໃສ່ເບັດຕ່າງໆ ທຸກຄົນ. ນ້ອງອາຍຸຈັກປີແຫຼະ? 10 ປີ. 10 ປີ. ໂອ້ ເຈົ້າເດ? 12 ປີ. 12 ປີ. ອ້າຍນ້ອງກັນບໍ່? ໂດຍ. ປ້າ ທຸກຄົນ ອັນນີ້ນ້ອງ ອັນນີ້ກະໃສ່ເສື້ອດຳ ຄືວ່າ 10 ປີເນາະ ນ້ອງຜູ້ນີ້ກະຄືວ່າ 12 ປີ. ວ່າແຕ່ນ້ອງນີ້ຊື່ຫຍັງ? ວັນດີ. ວັນດີ. ນ້ອງເດ? ຊື່ຫຼ້າ. ຫຼ້າ. ໂອ້ ຊື່ກະຄັກແດ່ເນາະທຸກຄົນເນາະ. ປ້າ ອາຍຸ 10 ປີກັບ 12 ປີ ແລ້ວກະໄປນຳໃຜມື້ນີ້? ໄປນຳກັບອ້າຍເພັດ. ໂອ້ ໄປນຳອ້າຍເພັດເນາະ. ໂອ້ ສູ້ໆເດີ. ໂອ້ ທຸກຄົນ ເອົາ ກໍປະມານນີ້ແຫຼະທຸກຄົນ. ບ່າວເພັດໄດ້ຖ່າຍນ້ອງໆກ່ອນເນາະ ເວລາເຮົາຊິລົງນ້ຳລົງເຊໄປຫາຫອຍ ມື້ນີ້ເຕັມທີ່ເລີຍ ເຮົາສາມຄົນກັບນ້ອງໆ ວັນດີ ທ້າວຫຼ້າ. ໂອ້ ມີສຸດຍອດຫຼາຍ ຊື່ກະຄັກແທ້ທຸກຄົນ. ເອົາ ເປັນຈັ່ງໃດກໍຢ່າລືມຮັບຊົມຮັບຟັງຄລິບນີ້ທຸກຄົນ. ໃຜໄດ້ເຫັນແລ້ວເນາະ ໄປເບິ່ງນຳກັນເລີຍ. ໄປລົງເຊບັດນີ້ ນີ້ທຸກຄົນ ຈົນເບິດຄຳຊິເວົ້າເລີຍ. ເຫັນບໍ່ທຸກຄົນ? ປ້າ ບ່າວເພັດກໍດີໃຈຫຼາຍທີ່ໄປກັບນ້ອງໆ ເຫັນບໍ່? ເພິ່ນກໍ ໂອ້ ເປັນດຸໝັ່ນຂະຫຍັນພຽນຫຼາຍ ຈົນເບິດຄຳຊິເວົ້າ ບ່າວເພັດເນາະ. ອັນນີ້ກໍຄືວ່າກຳລັງລົງເຊນຳກັນທຸກຄົນ ກຳລັງໄປຫາຫອຍນຳກັນເດີ. ໄປກະໄກເຕີບ ຍັງບໍ່ຮອດຊ້ຳ. ອັນນີ້ຈະເປັນທຳມະຊາດບ້ານເຮົາ ບ້ານປ່າບ້ານດົງ ຄືວ່າປ່າອຸດົມສົມບູນເນາະທຸກຄົນ. ອັນນີ້ຈະເປັນປ່າໄມ້ຟາກໄມ້ເຮຍ ມັນມີຫຼາຍຢູ່ນີ້. ບ້ານເຮົາບໍ່ໄດ້ຖາງ ບໍ່ໄດ້ຕັດໄມ້ທຳລາຍປ່າ ຢູ່ນີ້ຄືວ່າອຸດົມສົມບູນ ຕິດກັບແກ້ງເຊລະນອງບ້ານເຮົາ. ບ້ານເຮົາກໍໄກເຕີບເດ້ ອອກຈາກບ້ານມາໄກ. ບ່າວເພັດກໍຖືໄປກັບນ້ອງໆ ມື້ນີ້ກໍຖືວ່າບ່າວເພັດມີລົດເນາະ ແລ້ວກໍນ້ອງໆກໍຢາກໄປນຳມື້ນີ້. ເປັນຈັ່ງໃດກໍໄປຕິດຕາມນຳກັນເນາະ. ບ່າວເພັດກໍຊິໄປຫາຫອຍເນາະທຸກຄົນເນາະ. ປ້າ ທຸກຄົນ ນີ້ແຫຼະເສັ້ນທາງ ຄືວ່າເຮົາດຳລົງຊີວິດມັນບໍ່ໄດ້ງ່າຍທຸກຄົນ. ເຮົາຢູ່ບ້ານນອກບ້ານນານີ້ ເຫັນບໍ່ ເສັ້ນທາງ ປ້າ ເພື່ອຊິໄດ້ກິນຫອຍ ກິນອາຫານປາ ອາຫານຫອຍກີ່ຫອຍຫຍັງຕ່າງໆ ຕ້ອງໄປແບບນີ້ເລີຍທຸກຄົນ. ດຳລົງຊີວິດ ເສັ້ນທາງກໍຍາກໄກເຕີບຈາກບ້ານເນາະ ກໍຕ້ອງໄປເດ້ ນ້ອງໆກໍຕ້ອງສູ້ແຫຼະ. ໄປນຳກັນກັບບ່າວເພັດມື້ນີ້ ເຫັນບໍ່ ເສັ້ນທາງມີແຕ່ຕະພັງຫີນເບິດທຸກຄົນ. ໂອ້ ຈົນເບິດຄຳຊິເວົ້າເລີຍ ຄວາມສາມັກຄີຮັກແພງກັນ ສາມອ້າຍນ້ອງຂອງເຮົາສາມຄົນເນາະ. ເຫັນບໍ່ທຸກຄົນ ເສັ້ນທາງມັນຍາກ ເຫັນບໍ່ ມີແຕ່ຕະພັງຫີນເບິດ ເພື່ອຊິໄກຮອດຢູ່ແກ້ງເຮົາໄປຫາຫອຍກີ່ມື້ນີ້ ເພື່ອຊິໄດ້ກິນ ໜ້ອຍຫຼືຫຼາຍເຮົາກໍບໍ່ຮູ້ ແຕ່ວ່າເພື່ອຊິໄດ້ກິນ ມັນບໍ່ໄດ້ງ່າຍທຸກຄົນ ເຫັນບໍ່? ມີແຕ່ປ່າດົງເບິດ ປ່າ ຄັນໄປຄົນດຽວ ບ່າວເພັດກໍບໍ່ກ້າໄປທຸກຄົນ ຢ້ານແດ່ເນາະ ກໍເລີຍພານ້ອງໆໄປນຳ ແລະນ້ອງໆກໍຈະໄປນຳຂ້ອຍເນາະທຸກຄົນເນາະ. ຂໍໃຫ້ໄປຢູ່ດີມີແຮງທຸກຄົນ ຂໍໃຫ້ໄປໄດ້ຮອຍຫຼາຍໆເດີ ແລະຄົນທີ່ເບິ່ງຄລິບນີ້ກໍຂໍໃຫ້ມີຄວາມສຸກໄປນຳກັນເນາະທຸກຄົນເນາະ. ປາ ທຸກຄົນ ໄມ້ໂຕນີ້ງາມ ໃຫຍ່ໜຶ່ງ ໂຕໜຶ່ງເນາະ ງາມໆໜຶ່ງ ໃຫຍ່ ອັນນັ້ນ ໄມ້ໂຕນີ້ທຸກຄົນ ເຮັດເສົາເຮືອນກໍຄັກໄດ໋ທຸກຄົນ. ຈັກໄມ້ຫຍັງ ພາສາລາວເອີ້ນເນາະ ບ່າວເພັດກໍບໍ່ຮູ້ເດ້. ຄັນວ່າເຮົາຕັດເຮັດເສົາເຮືອນນີ້ກໍຄືວ່າຊິງາມຄັກ ທ່ອນໜຶ່ງກໍໄດ້ເສົາໜຶ່ງທຸກຄົນ. ເພາະວ່າເຮົາຢູ່ນີ້ມັນມີຫຼາຍໄມ້ ຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ແຕ່ວ່າເຮົາຍັງບໍ່ມີເງິນບໍ່ມີຄຳເນາະ. ອັນນີ້ຈະເປັນໄມ້ເສົາເຮືອນທຸກຄົນ ຖ້າເຮົາມີເງິນໃຫ້ໄປຕັດໃຫ້ໄປເລື່ອຍນີ້ ໂອ້ ສຸດຍອດຫຼາຍເນາະ. ອັນນີ້ຈະເປັນປ່າດົງບ້ານເຮົາ ເຫັນບໍ່ທຸກຄົນ? ອັນນີ້ກໍນ້ອງໆກໍກຳລັງຖ້າບ່າວເພັດຖ່າຍຄລິບທຳມະຊາດກ່ອນທຸກຄົນ. ວ້າ ຈົນໝົດຄຳຊິເວົ້າເລີຍ. ເຫັນບໍ່? ເອົາລະ ໄປກ່ອນທຸກຄົນ ປະມານນີ້ແຫຼະ. ໄກເຕີບທຸກຄົນ ຍັງບໍ່ຮອດຊ້ຳ ເຫັນບໍ່? ປາ ເປັນປ່າທຳມະຊາດບ້ານເຮົາເດີ FC ເອີຍ. ຢ່າລືມກຳລັງໃຈໃຫ້ນ້ອງໆ ແລະ ບ່າວເພັດເນາະ. ມື້ນີ້ໄປຫາຮອຍນຳກັນ. ເຫັນບໍ່ທຸກຄົນ ເສັ້ນທາງດຳລົງຊີວິດ ເພື່ອດຳລົງຊີວິດແບບວ່າຊິໄດ້ກິນຮອຍ ກິນປາ ກິນອາຫານການກິນ ດອກ ກິນໝາກດອກໝາກໄມ້ ວ່າຈະກິນອີ່ຫຍັງກໍແລ້ວແຕ່. ເຫັນບໍ່ທຸກຄົນ ເສັ້ນທາງເຮົາມັນບໍ່ໄດ້ງ່າຍທຸກຄົນ ນີ້ມີແຕ່ຕົ້ນໄມ້ໃຫຍ່ໆ ເຫັນບໍ່? ປາ ເຮັດເສົາເຮືອນກໍມີແຕ່ງາມໆ ໄດ້ໄມ້ຢູ່ນີ້ເນາະ. ມັນມີຫຼາຍເດ້ທຸກຄົນ ເບິ່ງປ່າຢູ່ນີ້ ເຫັນບໍ່? ວ້າວ ທຸກຄົນ ຈົນເບິດຄຳຊິເວົ້າ ງາມໄມ້ໂຕນີ້ທຸກຄົນ. ຢາກໄດ້ເດ້ ບ່າວເພັດບໍ່ມີເງິນເນາະ. ນີ້ແຫຼະເສັ້ນທາງທຸກຄົນ ເຫັນບໍ່ທຸກຄົນ ເສັ້ນທາງ. ໂອ້ ຍັງບໍ່ຮອດຊ້ຳ ໃກ້ຊິຮອດແລ້ວທຸກຄົນເນາະ. ເຫັນບໍ່ ເສັ້ນທາງມີແຕ່ຕົ້ນໄມ້ໃບຫຍ້າ ລົມຢູ່ນີ້ເນາະ. ນີ້ເປັນປ່າເປັນດົງທຳມະຊາດບ້ານເຮົາ ມ່ວນຫຼາຍມື້ນີ້ທຸກຄົນ. ເປັນຈັ່ງໃດກະມາເບິ່ງນຳກັນເດີ. ແນວໃດ ໃກ້ຊິຮອດແລ້ວບໍ່? ຊິຮອດແລ້ວ ຊິຮອດແລ້ວເນາະ. ໂອ້ ເປັນແນວໃດ ຮູ້ສຶກດີໃຈບໍ່? ດີໃຈ. ໂອ້ ດີໃຈໄປຫາຮອດມື້ນີ້ເນາະ. ປ່າ ທຸກຄົນ ອັນນີ້ຈະເປັນປ່າເປັນດົງເນາະ. ໂອ້ ໃກ້ບໍ່ຈາກບ້ານເຮົາບໍ່? ໃກ້ ໃກ້ເນາະ. ຄັນເຮົາຍ່າງນີ້ຄືວ່າບໍ່ໄດ້ເນາະ ເມື່ອຍເນາະ. ໂອ້ ເຮົາກໍຕ້ອງຂີ່ລົດເນາະ. ເອົາ ໄປເລີຍ. ເຫັນບໍ່ທຸກຄົນ ໃກ້ຊິຮອດນ້ຳເຊແລ້ວ. ເບິ່ງທຸກຄົນ ເສັ້ນທາງເຮົາ ມັນບໍ່ໄດ້ງ່າຍນີ້ທຸກຄົນ. ເບິ່ງກະທັງຫີນເບິດນີ້ ເຫັນບໍ່ນ້ອງໆ? ປາ ທຸກຄົນ ບ່າວເພັດຈົນຢາກຫົວເລີຍ ເຫັນບໍ່? ມັນບໍ່ໄດ້ງ່າຍທຸກຄົນ ເພື່ອຊິໄດ້ກິນຮອຍ ເຫັນບໍ່? ມື້ນີ້ດຳລົງຊີວິດ ປາ ທຸກຄົນເອີຍ ເປັນກຳລັງໃຈໃຫ້ເດີ ພວກເຮົານ້ອງໆສາມຄົນເນາະ ອ້າຍນ້ອງກັນ ໄປຫາຮອຍມື້ນີ້ ຂໍໃຫ້ໄດ້ຮອຍຫຼາຍໆ ທຸກຄົນເອີຍ ຂໍໃຫ້ໄດ້ຮອຍເຕັມແຍງເຮົາມື້ນີ້ແຫຼະທຸກຄົນ. ເຫັນບໍ່ ທຳມະຊາດ ອັນນີ້ຈະເປັນໝາກ ຈັກໝາກຫຍັງທຸກຄົນ ບ່າວເພັດເກັບ ເປັນຕາກິນແທ້ເນາະ. ເບິ່ງເສັ້ນທາງເຮົາທຸກຄົນ ປາ ເພື່ອຊິຮອດນ້ຳເຊນີ້ ມັນບໍ່ໄດ້ງ່າຍທຸກຄົນ. ນີ້ທຸກຄົນ ຮອດແລ້ວ ເຫັນບໍ່? ມີແຕ່ຕະພັງຫີນເບິດນີ້. ອໍ ເຫັນບໍ່ ນ້ອງໆກໍຖ້າຢູ່ນີ້ແຫຼະເນາະ. ເສັ້ນທາງເຮົາດຳລົງຊີວິດ ອອກຈາກບ້ານມາໄກ ເພື່ອຈະໄດ້ກິນຮອຍ ມັນບໍ່ໄດ້ງ່າຍທຸກຄົນ ເຫັນບໍ່? ເປັນປ່າເປັນດົງ. ອັນນີ້ຈະເປັນແຄມນ້ຳເຊລະນອງບ້ານເຮົາ ຕະພັງຫີນເບິດທຸກຄົນ. ຄັນໄປບໍ່ດີຍ່າງບໍ່ໄດ້ ກໍຄືວ່າຊິຕົກນີ້ກໍອັນຕະລາຍເລີຍທຸກຄົນເນາະ. ຕະພັງຫີນ ປາ ສູງໆໜຶ່ງ. ເອົາ ສູ້ໆເດີ ມື້ນີ້ກຳລັງໃຈໃຫ້ບ່າວເພັດເນາະ. ນີ້ທຸກຄົນ ຕະພັງຫີນສູງໆໜຶ່ງ ວ້າ ສຸດຍອດ. ທຸກຄົນເຫັນບໍ່? ນ້ຳເຊລະນອງບ້ານເຮົານີ້ແຫຼະ ຈົນເບິດຄຳຊິເວົ້າເລີຍ ເຫັນບໍ່? ທຳມະຊາດ ທຳມະຊາດທຸກຄົນ ຈົນເບິດຄຳຊິເວົ້າເລີຍ ບ່າວເພັດເນາະ ເຫັນບໍ່? ອ້າວ ທຸກຄົນ ບ່າວເພັດກະຊິເມືອກ່ອນເດີທຸກຄົນເດີ. ບ່າວເພັດປິດຄລິບກ່ອນເດີ. ໄປເຫັນຄລິບນີ້ ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບເນາະ. ດຽວບ່າວເພັດກະຊິເຮັດຄລິບຕໍ່ໄປ. ມີຄວາມສຸກຫຼາຍທຸກຄົນ ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.